ໂລ ມາເດີ ໃຜຊິມາກ່ຽວເຂົ້າຊ່ອຍເດີ ມື້ນີ້ເດີ. ແດດ ລົງໄຮ່ລົງນາ ລູກຊາວນາ ກິນເຂົ້າແລ້ວກໍລົງນາອີກ ມາກ່ຽວຊ່ອຍແດ່ເດີ. ເຫັນບໍ່? ຕຽມຊິຂຶ້ນແລ້ວ. ໂອ້ຍ ລົ້ມເບິດເຂົ້າ. ພໍດີກຳລັງເຮັດເຂົ້າຮ້າງກິນບໍ່ເຮີ້ຍ. ມາ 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 ໃຜຊິມາຊ່ອຍ. ໂອ້ ເພິ່ນໄປຖຽງນາເລີຍ ເດີນຂະບວນ. ຄອກແບ້ ອ້ວນໆນະ ຕຸ້ຍໆ. ໂອ້ຍ ເຊົາຮົ່ມຕົ້ນໄມ້ເດີ ເມື່ອຍ ຍ່າງຫຼາຍ. ໂອ້ຍ ຄວາຍກໍຍັງເມື່ອຍ ມັກກິນນ້ຳເຮັດເອເລ່ຢູ່ຫັ້ນ ຫັ້ນ. ໄດ້ຮົ່ມຕົ້ນໂພນີ້ແຫຼະ ໄດ້ຊົນ. ບໍ່ມີໃຜໃຈດີຢາກມາຊ່ອຍແດ່ບໍ່? ລູກຊາວນາມາກ່ຽວເຂົ້າ. ແດດກໍແດດ ເບິ່ງແດ່ ມາຮັບຈ້າງກ່ຽວເຂົ້າແລ້ວແຫຼະ ຫາເງິນໃສ່ນ້ຳມັນລົດ. ກອງເຟືອງ ກອງເຟືອງ ກອງຟາງ. ຕົ້ມໄກ່ຢູ່ສວນ ເຮັດປີເປົ່າຫຼິ້ນ. ຈ້າ ພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າ. ກິນເຂົ້າແລ້ວ ກິດຈະກຳຍາມວ່າງ ເປົ່າປີ. ໃສ ເຂົ້ານ້ອຍໂຕຫາ. ເພິ່ນວ່າເຂົາປູກໃຫ້ແຕງເດີ ເພິ່ນວ່າ. ເຂົ້າພັນຫຍັງປີນີ້ຫາ? ເຂົ້າມັນ ອັນ ເຂົ້າພັນ ໂອ້ ອອກທາງລົດເຂົ້າມາ ເມືອແລ້ວ ຂີ່ລົດໄຖ. ລົດໄຖມັນຊິງບໍ່ໄດ້. ໄດ້ ໃສ່ເບຣກໄວ້ກໍໄດ້. ຢ່າ ໂອ້ຍ ບໍ່ໄດ້ ຢ່າມາໂມ້ໄດ້ ໂອ້ຍ ບໍ່ໄດ້ ຊິເບິດນ້ຳມັນ. ໄປແລ້ວ. ສຽງລົດເປັນຕາຢ້ານ ງົວນ້ອຍແລ່ນຕັດໜ້າອີກ. ບໍ່ໄດ້ດອກ ຂັບບໍ່ເປັນ. ໂອ້ຍ ຂັບເປັນບໍ່ໄດ້ ລົງຄັນນາໝົດແລ້ວ. ໂອ້ຍ ໂອ້ຍ ໂຍກຫຼາຍ ມ່ວນໆ ເບິ່ງອີກ ເບິ່ງອີກ ຊົມໄຮ່ຊົມນາ. ນີ້ຕົວຢ່າງ ໄປ ເທິງໂນ້ນເພິ່ນແລ່ນພຸ້ນ. ງາມ ຕົ້ນປ່າ ເຢັນພໍດີໄດ້ຮົ່ມສອງເບື້ອງ. ມາແຕ່ບ້ານສົມພັດວິໄລ ກິນຕົ້ມໄກ່ໃຫຍ່ ກ່ຽວເຂົ້າ. ພໍດີມາຍາມແລງໆ ລົດບໍ່ມີຫຼາຍ ທ່ຽວສະບາຍ. ໂອ້ ແດດສ່ອງ ບໍ່ເຫັນລະ ປິດໆ.